ປາແດກພີ່ນ້ອງ ມັນກໍບໍ່ສົດແລ້ວ ມັນເປັນປາແດກແລ້ວນະ. ເກົ່າໃສ່ເຕັມ ໃສ່ຫັ້ນບໍ່ຊາ. ປາກະດຽກກະດໍເນາະ ປານ້ອຍ ປາໃຫຍ່ ໂອ້ຍ ແຕ່ແມ່ນ້ຳກໍໄດ້ແລ້ວ. ປາ ພີ່ນ້ອງເຮົາກໍເຄີຍເຫັນ ເພິ່ນເຮັດປາແດກ ປາຫຼ້າ. ປາສົດໆ ແຕ່ກໍບໍ່ສົດ ເພາະວ່າມັນເຫິງແລ້ວ ເອົາຂຶ້ນຈາກນ້ຳປະມານຊົ່ວໂມງໜຶ່ງ. ສ່ຳນີ້ເດີພີ່ນ້ອງເດີ ບາຍບາຍ.